ບໍ່ໄດ້. ສະນັ້ນ ພັກລັດ ພ້ອມດ້ວຍປະຊາຊົນລາວບັນດາເຜົ່າ ຈຶ່ງໄດ້ຂະໜານນາມວ່າເຈົ້າຊາຍແດນ. ນອກຈາກຄວາມຮູ້ຄວາມສາມາດ ຄວາມສະຫຼາດຫຼັກແຫຼມ ແມ່ນແລ້ວ ເຮົາກໍອ່ານແຕ່ວັນທີ 1 ໃນການຕໍ່ສູ້ເພື່ອຊາດ ທ່ານປະທານສຸພານຸວົງ ຍັງໄດ້ໃຫ້ຄວາມສຳຄັນ ແລະ ມັກໃນດ້ານວັດທະນະທຳ ຮີດຄອງປະເພນີ ອັນດີງາມຂອງລາວເຮົາທີ່ມັກມາແຕ່ດົນນານ, ເຊິ່ງມັນຈະໄດ້ສະແດງອອກໃນເວລາສຳເລັດໃນການຕໍ່ສູ້ບັ້ນຮົບຕ່າງໆ. ທ່ານຈະໄດ້ນຳພາອ້າຍນ້ອງທະຫານ ແລະ ພໍ່ແມ່ປະຊາຊົນລາວບັນດາເຜົ່າ ຟ້ອນລຳມ່ວນຊື່ນ, ກ່ຽວປະສານສຽງຕົບມື, ສຽງກອງ, ສຽງແຄນ ແລະ ຟ້ອນກ່ຽວອ້ອມກອງ ທ່າມກາງເດືອນແສງດາວໃນຍາມລາຕີ. ບັດນີ້ເຖິງແມ່ນທ່ານຈະໄດ້ຈາກພວກເຮົາໄປແລ້ວ, ແຕ່ຜົນງານຂອງທ່ານຍັງຄົງຢູ່ຈິດໃຈຂອງຄົນລາວທັງຊາດ ແລະ ພວກນ້ອງພ້ອມຈະເປັນຜູ້ສືບທອດທີ່ດີງາມຂອງທ່ານ. ສະນັ້ນ ພວກນ້ອງຈຶ່ງນຳສະເໜີ ທີ່ມີຊື່ວ່າ ສະດຸດີເຈົ້າຊາຍແດນ ເພື່ອເປັນການຮູ້ບຸນຄຸນ ແລະ ຈາລຶກບຸນຄຸນຂອງທ່ານໄວ້ໃນໃຈຊົ່ວນານ. ເຊິ່ງຈະເປັນແນວໃດນັ້ນ ຂໍເຊີນທ່ານຮັບຊົມໄດ້. ຂໍຂອບຄຸນ. ຮະ? ຂ້ອຍອັດໝົດແລ້ວ ມີແຕ່ລັອກເລີຍ. ຂ້ອຍໄປເບິ່ງ ດອກໄມ້. ມືຢູ່ກາງໆ ນະ ແມ່ນຫຍັງບໍ່ຊິ ຍັງບໍ່ແລ້ວເດີ. ອັນນີ້ກໍເປັນທີ່ດັກເນາະ. ໝົດ.